ລາຍການເພື່ອສັງຄົມຍຸຕິທຳ.ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ. ລາຍການຂອງພວກເຮົາອອກອາກາດທຸກວັນອາທິດເວລາ 19 ໂມງ 30 ຫາ 20 ໂມງ ແລະ ທຸກໆວັນຈັນເວລາ 10 ໂມງ 30 ຫາ 11 ໂມງ ທາງໂທລະພາບປ້ອງກັນຄວາມສະຫງົບ. ໃນມື້ນີ້ຮັບໜ້າທີ່ດຳເນີນລາຍການໂດຍ ອ່ອນຄຳ ໄຊຍະວົງ. ໃນມື້ນີ້ທາງລາຍການຂອງພວກເຮົາກໍໄດ້ນຳເອົາຂ່າວທີ່ສຳຄັນ ແລະ ໜ້າສົນໃຈຂອງຂະແໜງການຍຸຕິທຳ ມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ຊຶ່ງເຮົາມາເລີ່ມຕົ້ນກັນທີ່ຂ່າວ ກະຊວງຍຸຕິທຳຈັດພິທີສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ. ພິທີສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ ໄດ້ຈັດຂຶ້ນໃນວັນທີ 23 ມັງກອນ 2026 ຢູ່ທີ່ກະຊວງຍຸຕິທຳ. ໃຫ້ກຽດເຂົ້າຮ່ວມເປັນປະທານໂດຍທ່ານ ຄຳພັນ ບຸນພາຄົມ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງຍຸຕິທຳ, ມີຄະນະຫ້ອງການ, ບັນດາກົມ, ສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ສະຖາບັນຍຸຕິທຳແຫ່ງຊາດເຂົ້າຮ່ວມ. ໃນພິທີ ທ່ານນາງ ສີສຸດາ ໂສພາວັນດີ ຄະນະປະຈຳພັກ, ປະທານກວດກາພັກກະຊວງ, ຫົວໜ້າກົມໂຄສະນາເຜີຍແຜ່ກົດໝາຍ ໄດ້ໃຫ້ກຽດຂຶ້ນເຜີຍແຜ່ບົດປາໄສເນື່ອງໃນໂອກາດສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນ ຄົບຮອບ 22 ປີ ວັນທີ 9 ທັນວາ ປີ 2003 ຫາວັນທີ 9 ທັນວາ ປີ 2025 ຊຶ່ງທ່ານຍົກໃຫ້ເຫັນວ່າ ການສໍ້ລາດບັງຫຼວງແມ່ນອາຊະຍາກຳໜຶ່ງທີ່ເກີດຂຶ້ນໃນກົງຈັກການຈັດຕັ້ງຂອງລັດ, ເອກະຊົນ ແລະ ສັງຄົມ, ເປັນໄພອັນຕະລາຍທີ່ສົ່ງຜົນກະທົບ, ສ້າງຄວາມເສຍຫາຍ ແລະ ກົດໜ່ວງຖ່ວງດຶງຢ່າງຮ້າຍແຮງ ຕໍ່ການພັດທະນາເສດຖະກິດສັງຄົມຂອງປະເທດຕ່າງໆ. ບໍ່ວ່າຈະແມ່ນປະເທດນ້ອຍ ຫຼື ໃຫຍ່, ປະເທດທຸກຍາກ ຫຼື ຮັ່ງມີ ກໍລ້ວນແຕ່ມີຜົນກະທົບເຊັ່ນດຽວກັນ. ການສໍ້ລາດບັງຫຼວງຍັງເປັນໄພຂົ່ມຂູ່ ແລະ ບັ່ນທອນຕໍ່ສະຖຽນລະພາບທາງດ້ານການເມືອງ, ປະສິດທິພາບໃນການເຄື່ອນໄຫວ, ຄວາມເຊື່ອໝັ້ນຂອງສັງຄົມຕໍ່ອົງການອຳນາດລັດ, ກໍຄືການຈັດຕັ້ງທຸກຂັ້ນຂອງລັດ, ພາໃຫ້ເກີດມີຄວາມບໍ່ສະຫງົບ, ຄວາມບໍ່ສະເໝີພາບ ແລະ ຄວາມບໍ່ຍຸຕິທຳໃນສັງຄົມ. ການສໍ້ລາດບັງຫຼວງສົ່ງຜົນກະທົບໂດຍກົງຕໍ່ລາຍໄດ້ຂອງຊາດ, ງົບປະມານໃນການພັດທະນາຂອງລັດ, ຕັດຮອນເອົາລາຍຮັບຂອງລວມໝູ່, ກໍຄືຂອງພົນລະເມືອງດ້ວຍຫຼາຍຮູບຫຼາຍວິທີທີ່ເລິກແລບແນບນຽນ, ເຮັດໃຫ້ລັດ, ລວມໝູ່ ແລະ ພົນລະເມືອງເສຍຜົນປະໂຫຍດ ຫຼື ລາຍຮັບຈຳນວນບໍ່ນ້ອຍ. ພຶດຕິກຳສໍ້ລາດບັງຫຼວງຍັງເປັນການສະແດງອອກຢ່າງເປີດແປນໃນການລະເມີດກົດໝາຍລະບຽບການ, ການຂາດຄຸນນະທຳ, ຂາດຈັນຍາບັນຈັນຍາທຳຂອງພະນັກງານລັດຖະກອນໃນອົງການຈັດຕັ້ງຂອງລັດ ແລະ ເອກະຊົນ. ຊຶ່ງພຶດຕິກຳຂອງການສໍ້ລາດບັງຫຼວງໄດ້ສະແດງອອກດ້ວຍຫຼາຍຮູບແບບ, ສະຫຼັບຊັບຊ້ອນ, ມີລັກສະນະສັບສົນ, ມີຢູ່ໃນບຸກຄົນ, ກຸ່ມຄົນ ແລະ ກວ້າງອອກສູ່ການຈັດຕັ້ງ, ເຈົ້າໜ້າທີ່ລັດ, ເອກະຊົນ ຫຼື ຜູ້ປະກອບການ. ພ້ອມກັນນັ້ນ, ການເຄື່ອນໄຫວມີລັກສະນະຂ້າມຊາດ ແລະ ອື່ນໆ. ຫຼັງຈາກນັ້ນ, ທ່ານ ບີຫວ່າງ ຈົງເຈີ ຮອງປະທານກວດກາພັກກະຊວງ, ຫົວໜ້າກົມກວດກາ ໄດ້ເຜີຍແຜ່ປະຫວັດຄວາມເປັນມາຂອງວັນຕ້ານການສໍ້ລາດບັງຫຼວງສາກົນ, ການເຄື່ອນໄຫວວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຂອງ ສປປ ລາວ ແລະ ໄດ້ຍົກໃຫ້ເຫັນຜົນຮ້າຍ ແລະ ຄວາມອັນຕະລາຍຂອງການສໍ້ລາດບັງຫຼວງ ແລະ ຄວາມຮູ້ພື້ນຖານຂອງການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຕື່ມອີກ. ໃນຕອນທ້າຍຂອງພິທີ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການໂອ້ລົມຈາກທ່ານ ຄຳພັນ ບຸນພາຄົມ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງຍຸຕິທຳ, ເຊິ່ງທ່ານຮຽກຮ້ອງໃຫ້ຄະນະພັກຄະນະນຳ, ພະນັກງານລັດຖະກອນຂອງກະຊວງຍຸຕິທຳ ຈົ່ງເພີ່ມທະວີຄວາມເອົາໃຈໃສ່, ສືບຕໍ່ສຶກສາຄົ້ນຄວ້າບັນດານິຕິກຳທີ່ຕິດພັນກັບວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ລວມທັງແຜນຍຸດທະສາດຕ້ານການສໍ້ລາດບັງຫຼວງຂອງອົງການກວດກາ ແລະ ຕ້ານການສໍ້ລາດບັງຫຼວງຂັ້ນສູນກາງ ທີ່ໄດ້ຮັບຮອງແລ້ວນັ້ນ ມາຜັນຂະຫຍາຍເປັນອັນສະເພາະຂອງຂະແໜງການຍຸຕິທຳຂອງພວກເຮົາ, ພ້ອມທັງໂຄສະນາເຜີຍແຜ່ໃຫ້ກວ້າງຂວາງ ເພື່ອເປັນການສຶກສາອົບຮົມປູກຈິດສຳນຶກໃຫ້ພະນັກງານລັດຖະກອນ, ພໍ່ແມ່ປະຊາຊົນ ເຫັນໄດ້ຜົນຮ້າຍ ແລະ ໄພອັນຕະລາຍຂອງການສໍ້ລາດບັງຫຼວງ ແລະ ເຂົ້າຮ່ວມຢ່າງແຂງແຮງເພື່ອສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ເຮັດໃຫ້ວຽກງານຂອງພວກເຮົານັບມື້ນັບເຕີບໃຫຍ່ເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ ແລະ ເຮັດໃຫ້ບັນຫາການສໍ້ລາດບັງຫຼວງນັບມື້ຫຼຸດໜ້ອຍຖອຍລົງ. ເຮົາຈະມາຕໍ່ກັນທີ່ຂ່າວ ກອງປະຊຸມກວດກາປະເມີນຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກຄັ້ງທີ 3 ຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງຍຸຕິທຳ. ກອງປະຊຸມດັ່ງກ່າວຈັດຂຶ້ນໃນວັນທີ 22 ມັງກອນ 2026 ທີ່ຫ້ອງປະຊຸມກະຊວງຍຸຕິທຳ, ເປັນກຽດເຂົ້າຮ່ວມ ແລະ ເປັນປະທານໂດຍ ສະຫາຍ ຄຳພັນ ບຸນພາຄົມ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງຍຸຕິທຳ ແລະ ສະຫາຍ ສຸລິຍາ ແກ້ວພິລາວົງ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີສະຫາຍ ບຸນທິດາ ພົມສະຫວັນ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງຍຸຕິທຳ, ມີບັນດາສະຫາຍຄະນະບໍລິຫານງານຊາວໜຸ່ມ, ຜູ້ຕາງໜ້າຈາກຄະນະບໍລິຫານງານສະຫະພັນແມ່ຍິງ, ສະຫະພັນກຳມະບານກະຊວງ, ສະຫາຍເລຂາ, ຜູ້ຕາງໜ້າຈາກຄະນະພັກຮາກຖານ, ໜ່ວຍພັກຮາກຖານ, ຄະນະຮາກຖານຊາວໜຸ່ມ, ໜ່ວຍຮາກຖານຊາວໜຸ່ມບັນດາກົມ, ຫ້ອງການ, ສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ສະຖາບັນຍຸຕິທຳແຫ່ງຊາດຂອງກະຊວງຍຸຕິທຳ ແລະ ຄະນະກວດກາປະເມີນວຽກງານຊີບຸກຈາກສູນກາງຊາວໜຸ່ມປະຊາຊົນປະຕິວັດລາວເຂົ້າຮ່ວມ. ຈຸດປະສົງເພື່ອເປັນການຢັ້ງຢືນຄືນຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກຄັ້ງທີ 3 ປະຈຳປີ 2023 ຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງຍຸຕິທຳໃນໄລຍະຜ່ານມາ. ຕາມບົດແນະນຳຂອງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວວາງອອກ, ໃນກອງປະຊຸມ ສະຫາຍ ບຸນທິດາ ພົມສະຫວັນ ໄດ້ຜ່ານບົດລາຍງານໂດຍຫຍໍ້ ໃນການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງຍຸຕິທຳ ປະຈຳປີ 2023 ເຊິ່ງທ່ານໄດ້ຍົກໃຫ້ເຫັນດ້ານດີ ແລະ ຜົນສຳເລັດທີ່ຍາດມາໄດ້ ເປັນຕົ້ນ ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງຍຸຕິທຳ ໄດ້ສຶກສາອົບຮົມການເມືອງນຳພາທາງດ້ານແນວຄິດ ໃຫ້ສະມາຊິກຊາວໜຸ່ມຢ່າງເປັນປົກກະຕິ ໂດຍສະແດງອອກໂດຍການເຊື່ອມຊຶມບັນດາມະຕິຄຳສັ່ງຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວວາງອອກແຕ່ລະໄລຍະ. ນອກຈາກນັ້ນ, ຍັງໄດ້ຊຸກຍູ້ສົ່ງເສີມສະມາຊິກຊາວໜຸ່ມສ້າງເສດຖະກິດຄອບຄົວນອກໂມງລັດຖະການ ຕາມທ່າແຮງຂອງແຕ່ລະຄອບຄົວ ເປັນຕົ້ນ ການປູກຝັງ, ການລ້ຽງສັດ, ການຄ້າຂາຍ ແລະ ອື່ນໆ. ຈາກນັ້ນ, ກອງປະຊຸມຍັງໄດ້ຮັບຟັງການລາຍງານຂອງຄະນະຮາກຖານຊາວໜຸ່ມຕົວແບບຂອງກະຊວງຍຸຕິທຳຕື່ມອີກ. ໃນໂອກາດທີ່ຄະນະກວດກາຈາກສູນກາງຊາວໜຸ່ມປະຊາຊົນປະຕິວັດລາວມາເຄື່ອນໄຫວປະເມີນຜົນຄັ້ງນີ້ ກໍໄດ້ມີຄຳເຫັນເຈາະຈິ້ມຕໍ່ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງຍຸຕິທຳ ໃນການຈັດຕັ້ງການປະເມີນຊີບຸກໃນໄລຍະຜ່ານມາ. ຫຼັງຈາກນັ້ນ, ຕາງໜ້າຄະນະໜ່ວຍພັກ, ຄະນະພັກຮາກຖານກໍໄດ້ຜັດປ່ຽນກັນປະກອບຄຳເຫັນ ເພື່ອເປັນການຢັ້ງຢືນຄືນຕໍ່ບົດລາຍງານຂອງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ກະຊວງຍຸຕິທຳ ແລ້ວກໍມີການສົນທະນາແລກປ່ຽນກັນຢ່າງພາວະວິໄສ ແລະ ກົງໄປກົງມາ. ໃນຕອນທ້າຍກອງປະຊຸມ, ສະຫາຍ ສຸລິຍາ ແກ້ວພິລາວົງ ກໍໄດ້ມີຄຳເຫັນເນັ້ນໜັກຕໍ່ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງຍຸຕິທຳ ຈົ່ງເພີ່ມທະວີການເອົາໃຈໃສ່ສຶກສາອົບຮົມການເມືອງແນວຄິດເປັນກົກ ໃຫ້ແກ່ບັນດາສະມາຊິກຊາວໜຸ່ມທີ່ຢູ່ໃນຄວາມຮັບຜິດຊອບຂອງຕົນ ເພື່ອຮັບປະກັນໃຫ້ສະມາຊິກຊາວໜຸ່ມມີແນວຄິດການເມືອງໜັກແໜ້ນ, ເພີ່ມກົນໄກ ແລະ ວິທີການເຮັດວຽກ, ການປະສານງານໃຫ້ມີຄວາມລົງລຽນ, ຍົກສູງຄວາມຮູ້ຄວາມສາມາດໃນການຄຸ້ມຄອງນຳພາໃຫ້ເປັນລະບົບ, ສືບຕໍ່ລົງເລິກຍາດແຍ່ງຂໍ້ທິດຊີ້ນຳຢ່າງຕໍ່ເນື່ອງຈາກຄະນະພັກຄະນະນຳແຕ່ລະຂັ້ນ ເພື່ອຮັບປະກັນການປະຕິບັດໜ້າທີ່ການເມືອງຢ່າງຖືກຕ້ອງຊັດເຈນ. ເຮົາຈະມາຕໍ່ກັນທີ່ຂ່າວ ກະຊວງຍຸຕິທຳຍົກສູງຄວາມສາມາດໃຫ້ຜູ້ທີ່ເຮັດວຽກງານແກ້ໄຂຂໍ້ຂັດແຍ່ງກ່ຽວກັບທີ່ດິນ. ເພື່ອຍົກສູງປະສິດທິພາບຂອງການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານໃຫ້ມີປະສິດທິຜົນດີຫຼາຍຂຶ້ນກວ່າເກົ່າ, ໂດຍສະເພາະການໄກ່ເກ່ຍຂໍ້ຂັດແຍ່ງທີ່ກ່ຽວຂ້ອງກັບທີ່ດິນ. ສະນັ້ນ, ກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ ໄດ້ເປີດຊຸດຝຶກອົບຮົມວຽກງານໄກ່ເກ່ຍຂໍ້ຂັດແຍ່ງກ່ຽວກັບທີ່ດິນຂຶ້ນ ຢູ່ເມືອງວັງວຽງ ແຂວງວຽງຈັນ ໃນລະຫວ່າງວັນທີ 20 ຫາ 22 ມັງກອນ 2026 ໂດຍການເປັນປະທານຂອງທ່ານ ນະລົງລິດ ນໍລະສິງ ຫົວໜ້າກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ. ເຂົ້າຮ່ວມມີຄະນະກົມ, ຫົວໜ້າ, ຮອງຫົວໜ້າພະແນກ, ວິຊາການຂອງກົມ, ພ້ອມດ້ວຍອາຈານຮັບເຊີນ, ນັກຝຶກອົບຮົມຈາກຂັ້ນສູນກາງ ແລະ ສາມແຂວງເປົ້າໝາຍ, ແຂວງໄຊຍະບູລີ, ແຂວງວຽງຈັນ, ແຂວງສະຫວັນນະເຂດ ເຂົ້າຮ່ວມທັງໝົດຈຳນວນ 29 ທ່ານ. ຈຸດປະສົງໃນການຝຶກອົບຮົມຄັ້ງນີ້ ແນໃສ່ສ້າງຄວາມຮັບຮູ້ ແລະ ເຂົ້າໃຈໃຫ້ແກ່ນັກຝຶກອົບຮົມ ໃນການແກ້ໄຂຂໍ້ຂັດແຍ່ງກ່ຽວກັບທີ່ດິນ, ຕິດພັນກັບກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງ ເປັນຕົ້ນ ກົດໝາຍວ່າດ້ວຍທີ່ດິນ, ກົດໝາຍວ່າດ້ວຍການແກ້ໄຂຄຳຮ້ອງທຸກ, ດຳລັດວ່າດ້ວຍການແກ້ໄຂຂໍ້ຂັດແຍ່ງຂັ້ນບ້ານ ເພື່ອຮັບປະກັນໃຫ້ການໄກ່ເກ່ຍຂໍ້ຂັດແຍ່ງຖືກຕ້ອງ ແລະ ສອດຄ່ອງກັບກົດໝາຍ, ໂດຍສະເພາະວິທີການ ແລະ ຂັ້ນຕອນໃນການດຳເນີນການໄກ່ເກ່ຍ ຕາມທີ່ກຳນົດໄວ້ໃນດຳລັດ ແລະ ປຶ້ມຄູ່ມືການໄກ່ເກ່ຍເວົ້າລວມ. ເວົ້າສະເພາະວິທີການ ແລະ ຂັ້ນຕອນໃນການແກ້ໄຂຂໍ້ຂັດແຍ່ງກ່ຽວກັບທີ່ດິນ ຍິ່ງມີຄວາມຈຳເປັນ ແລະ ຮຽກຮ້ອງໃຫ້ຄະນະໜ່ວຍໄກ່ເກ່ຍຂັ້ນບ້ານ ໄດ້ເຂົ້າໃຈ ແລະ ກຳໄດ້ຈິດໃຈສຳຄັນຂອງນະໂຍບາຍຂອງພັກ ແລະ ກົດໝາຍ ແລະ ລະບຽບການຂອງລັດທີ່ກ່ຽວຂ້ອງກັບທີ່ດິນ ເພື່ອຮັບປະກັນໃຫ້ການແກ້ໄຂຂໍ້ຂັດແຍ່ງທີ່ດິນມີປະສິດທິພາບ ແລະ ປະສິດທິຜົນ. ໃນຊຸດຝຶກອົບຮົມ, ນັກຝຶກອົບຮົມກໍໄດ້ມີການແລກປ່ຽນບົດຮຽນ ແລະ ປະສົບການໃນການແກ້ໄຂຂໍ້ຂັດແຍ່ງກ່ຽວກັບທີ່ດິນພາຍໃນບ້ານຂອງຕົນ ແລະ ນຳເອົາບົດຮຽນໄປໝູນໃຊ້ເຂົ້າໃນການແກ້ໄຂຂໍ້ຂັດແຍ່ງໃນຕໍ່ໜ້າ ໃຫ້ໄດ້ມີປະສິດທິພາບສູງ. ຊຸດຝຶກອົບຮົມດັ່ງກ່າວດຳເນີນມາຮອດວັນທີ 22 ມັງກອນ ຈຶ່ງປິດລົງດ້ວຍຜົນສຳເລັດອັນຈົບງາມ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳ ທີ່ທາງລາຍການຂອງພວກເຮົານຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ສ່ວນໄລຍະໜ້າຈະໃຫ້ທ່ານຜູ້ຊົມໄປຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຜ້າສີຂາວ ເຊິ່ງຈະມີເນື້ອໃນລາຍລະອຽດຄືແນວໃດນັ້ນ, ໄລຍະໜ້າຕິດຕາມຮັບຊົມ, ແຕ່ຕອນນີ້ພັກກ່ອນ. ກັບເຂົ້າສູ່ໄລຍະທີສອງຂອງທາງລາຍການ. ໄລຍະນີ້ຈະໃຫ້ທ່ານຜູ້ຊົມໄປຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຜ້າສີຂາວ ເຊິ່ງຈະມີເນື້ອໃນລາຍລະອຽດຄືແນວໃດນັ້ນ, ໄປຮັບຊົມພ້ອມໆກັນເລີຍ. ເພິ່ງ ແມ່ມຶງຢູ່ໃສ? ອີ່ແມ່ເຮັດວຽກຢູ່ຫ້ອງຮັບແຂກ. ຫ້ອງຫຍັງ? ຊິຊື້ຫຍັງດີເນາະມື້ນີ້ເນາະ. ໂອ້ ສະບາຍເນາະສີ ໃຫ້ແຕ່ລູກເຮັດວຽກ. ໂອ້ຍ ມັນບໍ່ແມ່ນແນວນັ້ນເອື້ອຍ, ນ້ອງເຮັດວຽກໝົດແລ້ວ, ນ້ອງຫາກະນັ່ງພັກກີ້ນີ້. ເອົາ ເງິນເດືອນນີ້ນະ. ໂດຍ ໂດຍ ໂດຍ. ຂອບໃຈຫຼາຍໆເດີເອື້ອຍ. ເອົ້າ ນີ້ເງິນນະ. ມຶງໄປຊື້ຂອງກິນຢູ່ຕະຫຼາດມາໃຫ້ກູແດ່ໄປ. ມື້ນີ້ນະຊິຊວນໝູ່ມາເຮືອນເດ້. ແມ່ຊິເຮັດຫຍັງ? ໂອ້ຍ ຊິຖາມເຮັດຫຍັງ? ເລື່ອງຂອງຜູ້ໃຫຍ່ ເດັກນ້ອຍບໍ່ກ່ຽວ. ໄປ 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 ຮີບໄປຫັ້ນນະ. ໂດຍ. ສູ. ຫົກແຕ້ມ. ໂອ້ຍ 10 ປຸບມັບ. ຈ່າຍມາ ຈ່າຍມາ ຈ່າຍມາ. ແມ່ນເຮັງເນາະ ຫຼິ້ນໄພ້ນະ. ຊິເບິດແຫຼະ. ຕັດດີໆເດີ ໄກ່ນະ. ສູຕັດໃຫ້ກູດີໆເດີ ກູຊິເອົາປອກແປດປອກເກົ້າ. ເອົາ ຕັດ ຕັດດີນະ. ເງິນກູເບິດແລ້ວ. ອັນນີ້ຊິກິນເດ້ ເຮັດໃຫ້ເພິ່ນກິນຜູ້ດຽວ. ບໍ່ຕ້ອງຈົ່ມຫຼາຍ. ຮີບຈິ້ມໄພ້ຫັ້ນນະ ກຽມຈ່າຍເງິນ. ຕຸກອີກແລ້ວ. ຂຶ້ນ. ໂອ້ຍ ຈະແມ່ນເຮັງເນາະ ເງິນເບິດແລ້ວນີ້ນະ. ແມ່ນຫັ້ນແຫຼະ ແມ່ນມີຢ້ຽມ 10 ຫາງບໍ່ນີ້? ໂອ້ຍ ແນວຄົນມັນເຮັງເນາະ. ມື້ອື່ນມາອີກເດີສູ. ເອີໆ ເອົາ ມື້ອື່ນຊິມາແກ້ໂຕໃໝ່. ໄປ ເມືອ ເມືອ. ມື້ນີ້ກູຫຼິ້ນໄພ້ໄດ້ກຳໄລ. ເຜິ້ງ ເຜິ້ງເອີຍ ຢູ່ໃສ? ມານີ້ດູ. ມີຫຍັງແມ່? ເອົາ ເອົາເງິນນີ້ໄປຊື້ກິນແນວແຊບໆມາກິນດູໄປ. ມຶງຢາກກິນຫຍັງນະ ມຶງຊື້ກິນໂລດເດີ. ໂດຍໆ ແມ່. ໂອ້ຍ ດີໃຈ. ເຜິ້ງ ເຜິ້ງ ອີເຜິ້ງ! ມີຫຍັງແມ່? ມື້ນີ້ມຶງໄປເຮັດອະນາໄມເຮືອນເອື້ອຍສວຍແທນກູເດີ ກູຄາວຽກ. ເຮັດຫຍັງອີແມ່? ມື້ນີ້ລູກຕ້ອງໄປໂຮງຮຽນຮຽນໜັງສືໃດ໋. ໂອ້ຍ ບໍ່ຕ້ອງໄປດອກ ໂຮງຮຽນຫັ້ນນະ ຂາດມື້ໜຶ່ງກໍຊິເປັນຫຍັງເກາະ? ອີແມ່ ລູກບໍ່ຢາກຂາດໂຮງຮຽນ ດຽວຈັກໜ້ອຍລູກຊິເສັງບໍ່ທັນໝູ່ໃດ໋. ໂອ້ ມຶງກ້າຖຽງກູຫວາຮະ? ກູບອກມຶງໄປ ມຶງກໍຕ້ອງໄປ ກູເປັນແມ່ມຶງໃດ໋. ມຶງຊິໄປຫຍັງໂຮງຮຽນຫັ້ນນະ? ຮຽນໄປກໍເສຍເງິນລ້າໆ ໃຫຍ່ຂຶ້ນມາ ມຶງກໍບໍ່ໄດ້ເປັນເຈົ້າເປັນນາຍນຳເຂົາດອກ. ບໍ່ ບໍ່ແມ່ ລູກບໍ່ຢາກຂາດໂຮງຮຽນ ລູກຢາກຮຽນໜັງສື. ໂອ້ ມຶງຕັ້ງເກັ່ງເນາະ ດຽວນີ້ອີນີ້ ເບິ່ງ ກູຊິຈັດການມຶງກ່ອນ. ມານີ້ ແມ່ ມຶງຕັ້ງເກັ່ງເນາະ. ເຈັບແມ່. ມຶງບໍ່ຟັງຄວາມກູນະ ກູເປັນແມ່ມຶງໃດ໋ ກູເວົ້າຫຍັງມຶງຕ້ອງຟັງຄວາມກູ. ມຶງຊິໄປບໍ່ ຫຼືບໍ່ໄປ? ລູກຊິໄປເຮັດວຽກໃຫ້ແມ່ແລ້ວ. ເອີ ຖ້າມຶງໄປ ຊິເວົ້າຕັ້ງແຕ່ດົນ ມຶງກໍບໍ່ເຈັບໂຕແລ້ວ. ໄປ ຮີບໄປດຽວນີ້ ດຽວຊິຈັບເຈົ້າກວ່ານີ້ອີກ. ໂອ້ ໄດ້ກິນອີ່ຫຍັງໃໝ່ໆນີ້ນະ? ຫຶ? ໂອ້ຍ ອີເຜິ້ງ ມຶງເຮັດຈັ່ງໃດເສື້ອກູນີ້ນະ? ມຶງຮູ້ບໍ່ວ່າເສື້ອກູນີ້ຊື້ມາບັກແພງໆນີ້ນະ ມຶງເຮັດຈັ່ງໃດຂອງມຶງອີນີ້ ຫຶ? ກູຊິບອກໃຫ້ແມ່ມຶງຮູ້ນີ້ນະ ໃຫ້ມຶງກັບແມ່ມຶງນີ້ຮັບຜິດຊອບເສື້ອກູນີ້ນະ. ປ້າສວຍເອີຍ ຢ່າບອກແມ່ເຮົາເລີຍເດີ ບໍ່ຊັ້ນແມ່ເຮົາຕີເຮົາແທ້ໆ. ເຮົາຂໍໂທດຫຼາຍໆ ປ້າສວຍເອີຍ ເຮົາຊິລະວັງ. ມຶງກຽມໂຕເຈັບອີກໂລດມຶງນີ້ນະ. ເຮີ້ຍ ເນາະ ເສື້ອກູນີ້ນະ ແພງນີ້ນະ ເດີ. ຕັດ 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 ຕັດດີໆດູ ມຶງກໍໄດ້. ສາມແຕ້ມ. ແປດແຕ້ມ. ເຈັດແຕ້ມ. ມື້ນີ້ນະ ໄພ້ກູຄືບໍ່ຂຶ້ນຫວາຮະ? ໂອ້ຍ ໃຈມາ ໃຈມາ. ເອົາ ເອົາ. ເອົາ ຕັດ ຕັດ ຕານີ້ກູຊິເອົາ ຕານີ້ກູຊິເອົາແປດເດ້ງອີກ. ຕານີ້ແຫຼະກູຊິກິນນະ. ໂອ້ຍ ຈັ່ງແມ່ນຊາດເນາະ ໄພ້ຂີ້ຊວຍນີ້ 10 ຕັນ. ເກົ້າແຕ້ມ. ໂອ້ຍ ບອກແລ້ວກູຊິເອົາເກົ້າແຕ້ມ. ຈ່າຍມາ ຈ່າຍມາ. ໂອ້ ກູເຮັງແມ່ນບໍ່? ກູວ່າແລ້ວກູຊິເອົາແປດກັບເກົ້າ ມັນໄດ້ເກົ້າອີກ. ເອົ້າ ໂອ້ ມື້ນີ້ເຮົາມາເອົາເງິນຄືນເນາະນີ້. ໂອ້ ແທ້ລະເນາະ ມື້ວານກູເສຍເງິນຫຼາຍແລ້ວເດ້. ໂອ້ຍ ຢາຍດີໆຢູ່ໄພ້ຫັ້ນ ໄພ້ນະບໍ່ຂຶ້ນບໍ່ຫຍັງຈັກໜ້ອຍ ໄດ້ 10 ຕັນຕະຫຼອດ. ອຸ້ຍ ໃຈເຢັນໆເຮີ້ຍ ຈັກໜ້ອຍໄພ້ມັນກໍຂຶ້ນເອງແຫຼະ. ຕັດໃຫ້ ຕັດໃຫ້. ໂອ້ຍ ມຶງຊິໃຫ້ບໍ່ໃຫ້ໃຈເຢັນໄດ້ຈັ່ງໃດ? ໄດ້ໄພ້ຄືນມານະ ມີແຕ່ 10 ຕັນກັບແອັດດຽວ. ເຊົາໆໆ ມື້ນີ້ນະ ກູໝົດໂຕລະ ຈັກແມ່ນຊວຍເນາະ. ມື້ອື່ນເດີ ກູແກ້ໂຕໃໝ່. ເອົ້າ ເອົ້າ. ໂອ້ຍ ກູເຮັງຕານີ້. ໂອ້ຍ ມື້ນີ້ກູຄືຫຼິ້ນໄພ້ບໍ່ໄດ້ວະ ກູໝົດເນື້ອໝົດໂຕແລ້ວ. ເຮີ້ຍ ເຜິ້ງ ເຜິ້ງເອີຍ ອີເຜິ້ງ! ໂດຍແມ່. ແມ່ນມຶງເຮັດຫຍັງຢູ່ຮະ? ກູເອີ້ນມຶງຕັ້ງບັກດົນໆ ຊົ່ວມຶງຊິຂາເນາະ. ເອົາຈັກບາດຊັ້ນບໍ ອີນີ້? ມີຫຍັງກິນແດ່ຮະ? ຮີບໄປຫາຂອງກິນມາໃຫ້ກູກິນດຽວນີ້ ຫິວແລ້ວນີ້ນະ. ໂດຍໆ ແມ່. ໂອ້ຍ ຈັ່ງແມ່ນຊາດ ມື້ນີ້ນະ ຫຼິ້ນໄພ້ນະ ເສຍເງິນໝົດ. ຈະແມ່ນເອົາແທ້ເອົາວ່າເນາະ ຈະແມ່ນໂພດໂພ. ແຕ່ວ່າເຮົາຍັງມີຄວາມຫວັງຢູ່. ງວດນີ້ນະ 400 ລ້ານນະ ຕ້ອງເປັນຂອງເຮົາແນ່ນອນ. ເລກທີ່ອອກໄດ້ແກ່ 233866. ຫ່າມຶງເອີຍ ຈັ່ງແມ່ນຊາດ ບໍ່ໄກຈັກໜ້ອຍ. ໂອ້ຍ ຕາຍໆໆໆ ເຮັດຈັ່ງໃດບາດນີ້ລະ? ກູຊິມີເງິນໄປຫຼິ້ນໄພ້ບາດນີ້. ໂອ້ຍ ໂອ້ຍເນາະ ເນາະ ຈັ່ງແມ່ນຊາດ. ຫ່າມຶງເອີຍ ກູອຸດສ່າຊື້ເລກ ເຮັດຈັ່ງໃດມັນຄືບໍ່ຖືກວະ? ກູຄືວ່າຝັນດີແທ້ດີວ່າ. ຫ່າມຶງເອີຍ ເນາະ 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 ຫ່າມຶງເອີຍເນາະ. ເອົ້າ ມີໃຜໂທມາ? ເອົ້າ ເອື້ອຍສວຍລາວໂທມາຫຍັງຍາມນີ້? ຮັລໂຫຼ ສະບາຍດີເອື້ອຍສວຍ. ມີຫຍັງເນາະເອື້ອຍ ຄືໂທມາຍາມນີ້? ຮະ? ມີຫຍັງເກາະ? ອີເຜິ້ງມັນເຮັດເສື້ອອັນເອື້ອຍສວຍໃໝ່ຫວາ? ໂອ້ຍ ຂໍໂທດຫຼາຍໆເດີເອື້ອຍເດີ ຂໍໂທດຫຼາຍໆເອື້ອຍ. ໝຸນເດີເນາະ. ເບິ່ງເດີ ເບິ່ງເດີ ເບິ່ງເດີ. ເຜິ້ງ ເຜິ້ງ ອີເຜິ້ງ! ໂດຍ ມີຫຍັງແມ່? ມຶງຍັງກ້າມາຖາມກູວ່າມີຫຍັງຫະ? ມຶງໄປກໍ່ເລື່ອງຫຍັງໄວ້? ລູກບໍ່ໄດ້ເຮັດຫຍັງນະແມ່. ບໍ່ໄດ້ເຮັດຈັ່ງໃດ? ມຶງເຮັດເສື້ອເອື້ອຍສວຍລາວໃໝ່ຫັ້ນນະ ລາວໂທຫາກູກີ້ນີ້. ອີຫ່າມຶງເອີຍເນາະ ມຶງຄືມາໂງ່ມາຈ້າແທ້. ມຶງຮູ້ບໍ່? ເອື້ອຍສວຍຫັ້ນນະ ລາວຊິຕັດເງິນກູນີ້ນະ ມຶງຮູ້ບໍ່? ແມ່ ລູກຂໍໂທດ ລູກຜິດໄປແລ້ວ ຢ່າຕີລູກເລີຍ. ອີລູກບໍ່ມັກດີ ອີລູກບໍ່ຟັງຄວາມ ອີລູກບໍ່ໄດ້ໃຈກູຈັກໜ້ອຍ. ອີຫ່າມຶງເອີຍ. ໂອ້ຍ ລູກ ເປັນຫຍັງຄືວ່າເປັນຈັ່ງຊີ້ ເຮົາໄປຄ່ອຍໆ ນັ່ງຄ່ອຍລູກ. ໂອ້ ພຸ້ນນະ ເຮົາມີຮອຍຊ້ຳເຕັມໂຕຈັ່ງຊີ້ ຄີງກໍຮ້ອນອີກ ບໍ່ໄດ້ແລ້ວບາດນີ້ນະ ຕ້ອງໄດ້ເອົາໄປກວດຢູ່ໂຮງໝໍແລ້ວ. ເປັນຈັ່ງໃດສາວຄູ? ທ່ານໝໍກຳລັງກວດຢູ່ໃນຫ້ອງ. ໂອ້ ແມ່ນຫວາ? ໂອ້ຍ ໃຜເປັນແມ່ຄົນເຈັບນໍ? ຂ້ອຍເອງທ່ານໝໍ. ເຊີນເຂົ້າມາທາງໃນຫ້ອງກ່ອນເດີ. ອາການລູກຂ້ອຍເປັນຈັ່ງໃດທ່ານໝໍ? ລູກສາວເຈົ້າຕ້ອງໄດ້ນອນຕິດຕາມອາການຢູ່ໂຮງໝໍຈັກ 2 ຫາ 3 ມື້ເດີ ເນື່ອງຈາກວ່າສຸຂະພາບຂອງລາວນີ້ບໍ່ຄ່ອຍດີປານໃດ. ເບິ່ງແລ້ວຄືວ່າລາວອ່ອນເພຍຈາກການບໍ່ໄດ້ພັກຜ່ອນເຕັມທີ່ນີ້ແຫຼະ ເພາະວ່າເດັກນ້ອຍຢູ່ໃນໄວຈະເລີນເຕີບໂຕແບບນີ້ນະ ຕ້ອງໄດ້ຮັບສານອາຫານ ແລ້ວກະພັກຜ່ອນໃຫ້ເຕັມທີ່ ເພາະວ່າຈະເຮັດໃຫ້ເຂົາເຈົ້ານີ້ຮ່າງກາຍແຂງແຮງ ແລະ ທີ່ສຳຄັນ ຢູ່ຕາມຕົນໂຕລາວນີ້ນະ ຄືວ່າມີຮອຍບວມຊ້ຳ ບໍ່ຮູ້ວ່າໄປຖືກຫຍັງມາ. ອໍ ແມ່ນບໍ່ທ່ານໝໍ? ແມ່ນແຫຼະ ແລ້ວກະຍ້ອນພິດຈາກອາການບວມຊ້ຳນີ້ແຫຼະ ຈຶ່ງເຮັດໃຫ້ລາວຫັ້ນເປັນໄຂ້ ແລ້ວກະເປັນວິນ. ຖ້າວ່າມາຊ້າກວ່ານີ້ ຈະເຮັດໃຫ້ອາການລາວໜັກໜ່ວງກວ່ານີ້ໄດ໋ນີ້ນະ. ໂອ້ ແມ່ນບໍ່? ແມ່ນແຫຼະ. ຄັນຊັ້ນໝໍຊິເອົາຢາໃຫ້ເດີ ມີທັງຢາກິນ ແລະ ຢາທາ ແລະ ເອົາມາໃຫ້ລູກກິນ ແລ້ວກະທາໃຫ້ລູກພ້ອມເດີ. ໂດຍ ຂອບໃຈທ່ານໝໍ ຂອບໃຈຫຼາຍໆ. ເຈົ້າ ບໍ່ເປັນຫຍັງເດີ. ໂດຍ. ເປັນແນວໃດເອື້ອຍ? ເອື້ອຍເຮັດຫຍັງໃຫ້ລູກສາວບໍ່ ລາວຈຶ່ງມີສະພາບແບບນີ້? ເອື້ອຍກໍບໍ່ຮູ້ຄືກັນ. ເອື້ອຍກໍຫາກໍຮູ້ເລື່ອງມື້ກີ້ນີ້ແຫຼະ ພ້ອມສາວຄູ. ເອື້ອຍຕີລາວຫວາ? ບໍ່ ເອື້ອຍບໍ່ໄດ້ຕີລາວໃດ໋ສາວຄູ. ຖ້າເອື້ອຍບໍ່ໄດ້ຕີ ເປັນຫຍັງຕາມຕົນໂຕຂອງລາວຄືມີຮອຍຊ້ຳກຳແບບນີ້? ແມ່ນໃຜຕີລາວບໍ່? ກໍບໍ່ໄດ້ຕີຫຼາຍປານໃດ. ເດັກນ້ອຍມັນບໍ່ຟັງຄວາມພໍ່ແມ່ ມັນກໍຖືກຕີເປັນເລື່ອງທຳມະດາ ແນວລູກເຮົາເນາະ. ເອື້ອຍ ເຈົ້າເວົ້າແບບນັ້ນກໍບໍ່ຖືກໃດ໋. ເຖິງຊິແມ່ນລູກເອື້ອຍແທ້ໆ ລູກລ້ຽງ ຫຼື ລູກນາກໍຕາມ, ເອື້ອຍກໍບໍ່ມີສິດທີ່ຈະທຸບຕີ ຫຼື ຂ້ຽນຕີລູກໄດ້ຈົນໂຕຊ້ຳໂຕກຳແບບນີ້ ເພາະມັນຜິດຕໍ່ເນື້ອໃນຈິດໃຈຂອງກົດໝາຍວ່າດ້ວຍການປົກປ້ອງສິດ ແລະ ຜົນປະໂຫຍດຂອງເດັກສະບັບປັບປຸງ. ເຊິ່ງເພິ່ນກໍກຳນົດຂໍ້ຫ້າມໄວ້ວ່າ ຫ້າມພໍ່ແມ່ຜູ້ປົກຄອງ ແລະ ບຸກຄົນອື່ນ ທຳຮ້າຍຮ່າງກາຍດ້ວຍການຂ້ຽນຕີ, ທຸບຕີ, ທໍລະມານ ແລະ ປ້ອຍດ່າຮຸນແຮງຕໍ່ເດັກ. ປັດຈຸບັນ, ພາກລັດເຮົາເພິ່ນກໍໄດ້ໂຄສະນາເຜີຍແຜ່ກົດໝາຍນີ້ ໃຫ້ທົ່ວສັງຄົມໄດ້ຮັບຮູ້ ແລະ ເຂົ້າໃຈແຈ້ງ. ກ່ຽວກັບການປົກປ້ອງ ແລະ ຊ່ວຍເຫຼືອເດັກ ແມ່ນໜ້າທີ່ຂອງທຸກຄົນທີ່ຕ້ອງໄດ້ເອົາໃຈໃສ່, ເພາະເດັກນ້ອຍໃນວັນນີ້ກໍຄືຜູ້ໃຫຍ່ໃນວັນໜ້າ. ນອກຈາກນີ້, ເຮົາກໍຍັງຕ້ອງໄດ້ປູກຈິດສຳນຶກໃຫ້ເດັກໄດ້ຮັບຮູ້, ສາມາດຮັບຮູ້ໄດ້ເຖິງຄວາມຖືກ, ຄວາມຜິດ ແລະ ຮັບຮູ້ສິດຂອງເຂົາ, ລວມທັງພໍ່ແມ່ ແລະ ຜູ້ປົກຄອງຂອງເດັກນຳ. ເອື້ອຍກໍບໍ່ຮູ້ວ່າການກະທຳຂອງເອື້ອຍຈະເຮັດໃຫ້ລູກໄດ້ຮັບຜົນກະທົບຮ້າຍແຮງແນວນີ້. ສີເອີຍ, ນ້ອງວ່າເອື້ອຍກໍເຫຼືອແຕ່ລູກສາວພຽງຄົນດຽວ. ຖ້າເອື້ອຍບໍ່ຮັກບໍ່ແພງເອົາລູກ, ມີແຕ່ຮ້າຍແຕ່ຂຽນຕີລູກ. ຖ້າລູກເຈົ້າເປັນຫຍັງໄປ, ເອື້ອຍຊິຢູ່ຈັ່ງໃດ? ຢູ່ກັບໃຜ? ເຜິ້ງລາວກໍເປັນເດັກດີ, ກະຕັນຍູຮູ້ບຸນຄຸນ. ອາຍຸພຽງສ່ຳນີ້, ຊ່ວຍແບ່ງເບົາພາລະເອື້ອຍ. ນ້ອງວ່າເອື້ອຍໂຊກດີແລ້ວໃດ໋ ທີ່ມີລູກແບບນີ້. ໂດຍ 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 ສາວຄູ. ໂດຍ ເປັນຈັ່ງໃດກໍແຈ້ງອາການໃຫ້ສາວຄູຮັບຮູ້ນຳເດີ. ໂດຍ ໂດຍ ສາວຄູ, ຂອບໃຈເດີສາວຄູ. ສາວຄູຊິໄດ້ກັບກ່ອນເດີ. ໂດຍ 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 ໂດຍ. ໂອ້ຍ ລູກຂ້ອຍຄືຊິເຈັບຫຼາຍນໍ. ເຈັບຫຼາຍບໍ່ນໍ? ແມ່ ເຮົາເປັນຫຍັງ? ລູກເປັນວິນຢູ່ໂຮງຮຽນ, ສາວຄູແກ້ວມາສົ່ງລູກຢູ່ໂຮງໝໍ. ແມ່ນຫວາແມ່? ແມ່ນແລ້ວລູກ. ລູກເຈັບຫຼາຍບໍ່ລູກເອີຍ? ບໍ່ປານໃດດອກແມ່. ເຜິ້ງເອີຍ, ທີ່ຜ່ານມາແມ່ຂໍໂທດລູກຫຼາຍໆເດີ ທີ່ໄດ້ຂຽນຕີ ແລະ ທຸບຕີລູກແບບນີ້. ແມ່ບໍ່ດີເອງ, ລູກຈຶ່ງຕ້ອງມາເຈັບປວດແບບນີ້. ຕໍ່ໄປນີ້ແມ່ຈະປັບປຸງໂຕເອງ, ຊິເຊົາຫຼິ້ນການພະນັນໝົດທຸກຢ່າງ, ຊິບໍ່ຂຽນຖີຕີລູກອີກ. ແມ່ຂໍໂທດຫຼາຍໆເດີລູກເດີ, ແມ່ຜິດໄປແລ້ວ. ບໍ່ເປັນຫຍັງດອກແມ່. ຕໍ່ໄປແມ່ຈະເບິ່ງແຍງລູກໃຫ້ດີກວ່ານີ້, ຈະເປັນແມ່ທີ່ດີຂອງລູກ. ເຮົາມາເລີ່ມຕົ້ນຊີວິດໃໝ່ກັນເນາະລູກເນາະ. ເລື່ອງບໍ່ດີຂອງແມ່ທີ່ຜ່ານມາຕໍ່ລູກນັ້ນ, ຂໍໃຫ້ມັນຈົບສິ້ນລົງໄປຊາ. ໂດຍ ໂດຍ ແມ່ ຮັກແມ່ເດີ. ແມ່ກໍຮັກລູກຄືກັນ. ຕອນແລງແມ່ຊິເຮັດຂອງກິນແຊບໆໃຫ້ລູກກິນເດີ. ໂດຍ ໂດຍ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະສົບຜົນສຳເລັດໃນການຫ້າມທຳຮ້າຍຮ່າງກາຍດ້ວຍການຂຽນຕີຄັ້ງປະຫວັດສາດ, ເຊິ່ງ ສປປ ລາວ ກາຍເປັນປະເທດທີ 66 ຂອງໂລກ ແລະ ເປັນປະເທດທຳອິດໃນອາຊຽນ ທີ່ມີກົດໝາຍປົກປ້ອງເດັກຈາກການໃຊ້ຄວາມຮຸນແຮງທຸກຮູບແບບ. ກົດໝາຍວ່າດ້ວຍການປົກປ້ອງສິດ ແລະ ຜົນປະໂຫຍດຂອງເດັກສະບັບປັບປຸງລະບຸວ່າ ຫ້າມພໍ່ແມ່, ຜູ້ປົກຄອງ ແລະ ບຸກຄົນອື່ນ ທຳຮ້າຍຮ່າງກາຍດ້ວຍການຂຽນຕີ, ທຸບຕີ, ທໍລະມານ ແລະ ປ້ອຍດ່າ ແລະ ຫ້າມໃຊ້ຄວາມຮຸນແຮງທຸກຮູບແບບ. ນອກຈາກນັ້ນ ຍັງໄດ້ກຳນົດຫ້າມທຳຮ້າຍຮ່າງກາຍຂຽນຕີຢູ່ໃນໂຮງຮຽນ, ສະຖາບັນສຶກສາ ແລະ ໃນຊຸມຊົນ. ສະນັ້ນ, ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ໄດ້ລະເມີດກົດໝາຍສະບັບດັ່ງກ່າວ ຈະຖືກສຶກສາອົບຮົມ, ກ່າວເຕືອນ, ລົງວິໄນ, ປັບໃໝ, ໃຊ້ແທນຄ່າເສຍຫາຍທາງແພ່ງທີ່ຕົນກໍ່ຂຶ້ນ ຫຼື ຖືກລົງໂທດທາງອາຍາຕາມກົດໝາຍ. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳ ທີ່ທາງລາຍການຂອງພວກເຮົານຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນປະຈຳອາທິດນີ້ ແລະ ລະຄອນສັ້ນທີ່ມີຊື່ເລື່ອງວ່າ ຜ້າສີຂາວ. ຫວັງວ່າຈະເປັນບົດຮຽນ ແລະ ຄະຕິເຕືອນໃຈທ່ານຜູ້ຊົມໄດ້ຫຼາຍພໍສົມຄວນ. ແລະ ມາຮອດນີ້ກໍເປັນໄລຍະສຸດທ້າຍຂອງທາງລາຍການ. ຕ້ອງຂໍຂອບໃຈທ່ານຜູ້ຊົມທີ່ກຽດຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ. ທ່ານສາມາດຕິດຕາມລາຍການເພື່ອສັງຄົມຍຸຕິທຳໄດ້ໃນວັນ ແລະ ເວລາດຽວກັນນີ້. ມາຮອດນີ້ ອ່ອນຄຳ ໄຊຍະວົງ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.